ຂົວເກົ່າຝຣັ່ງ ສະໄໝຝຣັ່ງເສດກ່ອນເນາະພີ່ນ້ອງ. ວ້າວ ຂົວເກົ່າຝຣັ່ງ ຝັ່ງນາກະສັງເນາະ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວສອນກັບພໍ່ກະເດີນທາງອອກມາຈາກຕະຫຼາດ ບໍ່ແມ່ນ ຕາດ ນ້ຳຕົກຕາດຫຼີພີ ຫຼືວ່ານ້ຳຕົກຕາດສຸພາມິດເອົາເນາະ. ທຣິບນີ້ຊິພາພີ່ນ້ອງເລາະເບິ່ງຊົມວິວທິວທັດທຳມະຊາດຢູ່ບ້ານຄອນພີ່ນ້ອງ ຢູ່ທີ່ດອນຄອນ ເມືອງໂຂງ ແຂວງຈຳປາສັກເນາະ. ຊິໄປເລາະຫາເບິ່ງບ່ອນພັກ ບ່ອນອັນນັ້ນ ທີ່ພັກເລີຍເນາະ. ຄັນບໍ່ມີກະຊິໄປພຸ້ນແຫຼະ ໄປນອນຢູ່ດອນເດດພີ່ນ້ອງ. ມັນໃກ້ກັບທ່າເຮືອນາກະສັງແດ່ເນາະ ເພາະວ່າມື້ອື່ນຈະອອກແຕ່ເຊົ້າ ໄປເລາະຕະຫຼາດເຊົ້ານາກະສັງ ພາພີ່ນ້ອງໄປເບິ່ງປູເບິ່ງປາ. ການເດີນທາງໄປມາສະດວກສະບາຍພີ່ນ້ອງເອີຍເນາະ ເພາະວ່າເພິ່ນເຮັດທາງປູຄອນກຣີດໃຫ້ຮຽບຮ້ອຍເນາະ ເພາະວ່າເປັນແຫຼ່ງທ່ອງທ່ຽວ ເປັນຈຸດໝາຍປາຍທາງຂອງນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ ທີ່ມາທ່ຽວສີພັນດອນ. ທາງພາກລັດເພິ່ນອຳນວຍຄວາມສະດວກໃຫ້ເນາະພີ່ນ້ອງເອີຍ ຄັກອີ່ຫຼີ. ນີ້ໜ້າຈະເປັນບ້ານຄອນ ບ້ານຄອນ ເປັນບ້ານໃຫຍ່ພໍສົມຄວນເນາະ. ກໍຖືວ່າແຕ່ດອນເດດມາຫາດອນຄອນນີ້ກໍຄືບໍ່ໄກປານໃດເນາະ. ເບິ່ງໃນແຜນທີ່ຄືວ່າໄກ ມາຕົວຈິງບໍ່ໄກເນາະ. ໜ້າຈະແມ່ນຮ້ານອາຫານ ຮ້ານອາຫານເຮືອນພັກຫຼາຍຂະໜາດນີ້ພີ່ນ້ອງ. ໂອ້ ມີສະນ້ຳພ້ອມເນາະ. ຮ້ານອາຫານທີ່ບ້ານຄອນ. ເອີ ຂົວບ້ານເຮົາຂ້າມມານີ້ ຂີ່ລົດເລາະຊົມເບິ່ງພາບບັນຍາກາດຍາມແລງກ່ອນເນາະ ຢູ່ທີ່ບ້ານຄອນ ດອນຄອນ. ໄປເບິ່ງນີ້ກ່ອນ ເບິ່ງນ້ຳຂອງນີ້ກ່ອນ ເບິ່ງນ້ຳຂອງນີ້ກ່ອນ. ນີ້ ເບິ່ງຂົວກ່ອນພີ່ນ້ອງ ເບິ່ງຂົວ ເບິ່ງຂົວເກົ່າຝຣັ່ງ ຂົວເກົ່າຝຣັ່ງ ສະໄໝຝຣັ່ງເສດກ່ອນເນາະພີ່ນ້ອງ. ເປັນຂົວລົດໄຟໄດ໋ ຂົວລົດໄຟມາແຕ່ພຸ້ນແຫຼະ ຫາງຄອນພຸ້ນ. ສະທ້ອນແສງພີ່ນ້ອງເອີຍ ບໍ່ຢາກເຫັນຄັກພໍປານໃດເນາະ. ຂົວໃຫຍ່ແໜ້ນໜາ ເສົາກໍໃຫຍ່ເນາະ ໜຶ່ງ ສີ່ ຫ້າ ຫົກ ເຈັດ ເຈັດເສົາ. ຢູ່ຝັ່ງເບື້ອງນັ້ນເປັນບ້ານດອນເດດເນາະພີ່ນ້ອງເອີຍ ນີ້ບ້ານດອນເດດ. ຝັ່ງເບື້ອງນີ້ເປັນບ້ານຄອນ ບ້ານດອນຄອນນັ້ນແຫຼະເນາະ. ລຽບແຄມຂອງສອງຟາກຝັ່ງຈະເຕັມໄປດ້ວຍຮ້ານອາຫານ ແລະ ເຮືອນພັກ ໂຮງແຮມເນາະພີ່ນ້ອງ. ຢາກພັກ ຢາກເຂົ້າຮ້ານໃດ ມັກບ່ອນໃດ ເລືອກເອົາເລີຍພີ່ນ້ອງ ຕາມໃຈ. ຄ້າຍໆຄືຢູ່ວັງວຽງເນາະ ບໍ່ອຶດທີ່ພັກ. ໄລຍະນີ້ເນາະ ເປັນໄລຍະທີ່ນັກທ່ອງທ່ຽວມາທ່ຽວຫຼາຍທີ່ສຸດເລີຍເນາະ. ແຄມນ້ຳຂອງເຕັມໄປດ້ວຍຮ້ານອາຫານ ບັງກະໂລ ເຮືອນພັກ ໂຮງແຮມເນາະພີ່ນ້ອງ. ຂາຍເຄື່ອງ ພີ່ນ້ອງເບິ່ງບັນຍາກາດເນາະພີ່ນ້ອງເອີຍ ບ້ານຄອນ. ນີ້ເປັນຕຶກ ໜ້າຈະເປັນຕຶກເກົ່າແກ່ສະໄໝຝຣັ່ງແຫຼະພີ່ນ້ອງນີ້ ຍັງມີຫຼົງເຫຼືອໃຫ້ເຫັນຢູ່ເນາະ. ຕົ້ນພ້າວຫຼາຍຂະໜາດ. ຢູ່ບໍລິເວນນີ້ຈະມີກຣຸບທົວເນາະ ມີບໍລິສັດທົວ ຫ້າງຮ້ານຫຼາຍຂະໜາດນີ້. ຮ້ານອາຫານເຕັມປຽບເລີຍພີ່ນ້ອງ. ເລີ່ມກັບມາຄຶກຄື້ນມ່ວນຊື່ນເນາະ ສຳລັບຢູ່ບ້ານຄອນດອນເດດເນາະ. ປະຊາຊົນກະມີລາຍໄດ້ຈາກນັກທ່ອງທ່ຽວ. ຮ້ານອາຫານແຄມຂອງ. ພີ່ນ້ອງເຮົາເບິ່ງບັນຍາກາດໄປເລື້ອຍໆເນາະ. ຝຣັ່ງຖ່າຍຮູບ ເຂົາເຈົ້າຂຶ້ນໝາກພ້າວເນາະ ໝາກພ້າວຫຼາຍຂະໜາດ. ນັກທ່ອງທ່ຽວຊາວຕ່າງຊາດ ຊາວຢູໂຣບຫຼາຍຂະໜາດພີ່ນ້ອງເອີຍ. ສົງໄສເຂົາເຈົ້າໜີອາກາດໜາວເນາະ ມາທ່ຽວລາວ. ເພາະວ່າຢູ່ທາງພາກໃຕ້ປະເທດລາວນີ້ກະບໍ່ຄ່ອຍໜາວພໍປານໃດເນາະ. ເປັນຫວັດແລ້ວບັດນີ້ ໂອ້ຍ. ຮ້ານອາຫານເຮືອນພັກ ເຕັມເລີຍພີ່ນ້ອງເອີຍ. ເປັນເຮືອບັກເນາະ. ໂອ້ ເປັນນ້ຳສອງສາຍຢູ່ນີ້. ເລາະຝັ່ງພຸ້ນ ແລ້ວມາເລາະຝັ່ງພີ້ບັດນີ້ພີ່ນ້ອງເອີຍ. ຝັ່ງພຸ້ນ ຝັ່ງບ້ານດອນຄອນ ບ້ານຄອນ ຝັ່ງນີ້ເປັນບ້ານດອນເດດ. ກຳລັງຈະປູຄອນກຣີດ ກຳລັງປັບໜ້າທາງຢູ່. ອີກບໍ່ດົນເພິ່ນກໍຈະປູຄອນກຣີດແລ້ວພີ່ນ້ອງເອີຍ. ນີ້ ເຮົາຂ້າມມາຝັ່ງນີ້ ສາມາດແນມເຫັນຝັ່ງບ້ານຄອນໄດ້ເນາະ. ຝັ່ງນັ້ນຈະເຕັມໄປດ້ວຍຮ້ານອາຫານ ເຮືອນພັກ ຈຸດບໍລິການແຂກນັກທ່ອງທ່ຽວເນາະ. ໂອ້ ຄັກເລີຍ. ຝັ່ງເບື້ອງນັ້ນກະຮ້ານອາຫານ ເຮືອນພັກເຕັມເລີຍພີ່ນ້ອງ. ໄປຕໍ່ບັດນີ້. ນີ້ ຝັ່ງເບື້ອງນັ້ນເປັນຝັ່ງບ້ານດອນແອນພີ່ນ້ອງ ບ້ານດອນແອນ ເມືອງໂຂງຄືເກົ່າເນາະ. ສອງຟາກຝັ່ງເບື້ອງນີ້ກໍຈະເຕັມໄປດ້ວຍຮ້ານອາຫານເນາະ ແລ້ວກໍເຮືອນພໍ່ແມ່ພີ່ນ້ອງຊາວບ້ານດອນເດດ. ດຽວບ່າວສອນຈະໄປຫາທີ່ພັກກ່ອນເນາະ ວັນນີ້ຊິນອນຢູ່ນີ້ຄືນໜຶ່ງ ບໍ່ຮູ້ວ່າຊິໄປພັກທາງໃດ ເບິ່ງກ່ອນເນາະ. ຫາທີ່ພັກກ່ອນ. ຫາຢູ່ໃກ້ທ່າເຮືອພຸ້ນແຫຼະ. ນີ້ເປັນທ່າເຮືອກຳປັ່ນເກົ່າຝຣັ່ງ. ບັນຍາກາດຍາມແລງ ຕາເວັນຊິຕົກດິນແລ້ວພີ່ນ້ອງເອີຍ. ທີ່ພັກຫຼາຍຢູ່ເນາະ ແຕ່ວ່າບ່າວສອນຍັງບໍ່ຖືກໃຈເນາະ ຊິໄປຫາຢູ່ບ່ອນໃກ້ທ່າເຮືອ. ໂອ້ຍ ທໍ່ນ້ຳປະປາ. ທໍ່ນ້ຳປະປາແຕກ. ຫາທີ່ພັກກ່ອນພີ່ນ້ອງເອີຍ ມີບໍ່ທີ່ພັກ? ເຮືອນພັກພູວັນ ພັກທີ່ໃສເນາະ? ຫາທີ່ພັກກ່ອນພີ່ນ້ອງເອີຍ. ຂີ່ລົດເລາະເບິ່ງກ່ອນເນາະ ມີບໍ່ທີ່ພັກນະ? ໂຊນນີ້ຈະເປັນໂຊນຈຸດນັດພົບຂອງແຂກນັກທ່ອງທ່ຽວເນາະ. ຈະມີບໍລິສັດ ມີກຣຸບທົວ ບໍລິສັດຈັດທົວເນາະ ຫຼາຍຢູ່ບໍລິເວນນີ້ເນາະ. ມີເຮືອນພັກ ມີຫຍັງເນາະ ເຕັມເລີຍ. ເບິ່ງກ່ອນ ປ້າ ຈອດກ່ອນ ຈອດກ່ອນ ຊົມວິວຈັກໜ່ອຍກ່ອນນະ. ມາພັກກ່ອນພີ່ນ້ອງ ຫາຢູ່ບໍລິເວນນີ້ແຫຼະ. ລາຄາຊິສ່ຳໃດເນາະ ເບິ່ງກ່ອນເນາະ ແພງຫຼືຖືກ. ເຮືອນພັກຈອມມະນີ ຈອນນີ້ ເປີດຢູ່ບໍ່ນີ້? ເຮືອນພັກຈອນນີ້ ພັກຢູ່ເນາະພີ່ນ້ອງ. ເບິ່ງວິວກ່ອນ. ຝັ່ງເບື້ອງນັ້ນແມ່ນຝັ່ງນາກະສັງເນາະ. ຄັກໆໆ ບັນຍາກາດດີເດີພີ່ນ້ອງເອີຍ ຢູ່ດອນເດດເນາະ. ໄປຫາບ້ານພັກກ່ອນເນາະ. ບັນຍາກາດຢູ່ທີ່ດອນເດດພີ່ນ້ອງ ຢູ່ທ່າເຮືອດອນເດດເນາະ. ຍັງຫາເຮືອນພັກບໍ່ໄດ້ເນາະ ສອງໃຈນະ ໃຈໜຶ່ງກໍຢາກພັກຢູ່ດອນເດດ ອີກໃຈໜຶ່ງຢາກຂ້າມໄປພັກຢູ່ນາກະສັງພີ່ນ້ອງເອີຍ. ຍັງບໍ່ແນ່ໃຈຢູ່ ເບິ່ງ ລໍຖ້າອັນວ່າເຈົ້າຂອງເຮືອບັກເຂົາເຈົ້າມາກ່ອນເນາະ. ບັນຍາກາດຢູ່ທີ່ດອນເດດຍາມແລງ ຈະມີເຮືອຫາປາຂອງພໍ່ແມ່ພີ່ນ້ອງສວນສົນກັນໄປມາ. ເຮືອນພັກ ໂຮງແຮມ ຮ້ານອາຫານເນາະ ແລ້ວກະບໍລິສັດຈັດທົວນີ້ຫຼາຍພີ່ນ້ອງ ຢູ່ດອນເດດນີ້ ເລີ່ມກັບມາຄຶກຄື້ນມ່ວນຊື່ນ ຈະຄ້າຍໆຄືກັບຢູ່ວັງວຽງ. ຊິຂ້າມໄປນອນຢູ່ຝັ່ງບ້ານນາກະສັງເອົາພີ່ນ້ອງເອີຍເນາະ ວ່າຊິນອນຢູ່ຝັ່ງບ້ານດອນເດດ ຈັກຈັ່ງໃດບໍ່ນະ ບໍ່ເຂົ້າໃຈຕົວເອງ ບໍ່ລຶ້ງປານໃດ. ຊິພາພໍ່ໄປນອນຢູ່ນາກະສັງເອົາເນາະ ເພາະວ່າມື້ເຊົ້າຊິໄປເລາະຕະຫຼາດເຊົ້າແດ່ເນາະ. ໂອເຄເນາະພີ່ນ້ອງ ໄປເຈີກັນຢູ່ທີ່ນາກະສັງເນາະ. ຕອນນີ້ກຳລັງຂີ່ເຮືອບັກໄປຢູ່ເນາະ ຄ່າເຮືອ ທັງລົດຈັກ ທັງຄົນ ທັງພໍ່ກັບບ່າວສອນ ສອງຄົນ 50,000 ກີບເນາະ ປະມານ 100 ບາດພີ່ນ້ອງເອີຍ ບໍ່ແພງປານໃດເນາະ. ໂອເຄເນາະ ສຳລັບຄລິບນີ້ມາຮອດນີ້ ບ່າວສອນຊິຂໍປິດຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງ. ຄລິບໜ້າພົບກັນໃໝ່ ຂໍຂອບໃຈທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວສອນມາຕະຫຼອດເນາະ. ສຳລັບຄລິບນີ້ ສະບາຍດີ.